ດຽວນີ້ກໍມາຮອດມືຂອງພິທີກອນທັງສອງແລ້ວເນາະ ສຳລັບຜົນຂອງການປະກວດນາງສາວງາມເຜົ່າກະມຸປະຈຳປີ 2020 ເນາະ. ກ່ອນຈະເຂົ້າລາຍການປະກາດຜົນນັ້ນ ຂ້າພະເຈົ້າຂໍປະຊາສຳພັນເຖິງນັກສະແດງເນາະ ນັກສະແດງບັນດາບ້ານເນາະ ສຳລັບມື້ອື່ນເນາະ ສຳລັບມື້ອື່ນໄດ້ມາເຕົ້າໂຮມການສະແດງໃນພິທີເປີດ ກໍຈະມີຟ້ອນຍຸນຕິ້ງຂອງບ້ານຫຼັກ 10 ເນາະ ໃຫ້ກະກຽມເນາະ ມື້ອື່ນເນາະ ແລະກໍຟ້ອນລຳຕັງຫວາຍຈາກບ້ານວັງໄຮ ແລະກໍຟ້ອນຍຸນຕິ້ງບ້ານມ່ອນໃຕ້ ແລະກໍຟ້ອນລາຍການຍຸນຕິ້ງຂອງບ້ານໂຮມໄຊ ແລະກໍຟ້ອນເຈີມອ້າຍຂອງບ້ານວັງໄຮ ແລະກໍຟ້ອນນ້ຳກັດຍໍລະປາຂອງບ້ານແຟນ ແລະກໍຟ້ອນຍຸນຕິ້ງຂອງບ້ານມ່ອນໃຕ້ ແລະກໍຟ້ອນເກິ້ງຂອງບ້ານໜອງແມງດາເນາະ. ຖືວ່າໃຫ້ກະກຽມເນາະ ສຳລັບການສະແດງໃນງານເປີດໃນມື້ອື່ນເນາະ ສຳລັບບັນດາບ້ານທີ່ວ່າຍັງບໍ່ໄດ້ສະແດງເທື່ອ ກໍມື້ອື່ນກໍໃຫ້ກະກຽມກັນເຂົ້າມາ ເຊິ່ງຈະເລີ່ມແຕ່ເວລາ 6 ໂມງເປັນຕົ້ນໄປພຸ້ນແຫຼະເນາະ. Angkon seng vechmo mani igo oryo de yo yeng rom yo. ເຈົ້າ ຈັ່ງຊັ້ນໃນໂອກາດຕໍ່ໄປ ຂໍຮຽນເຊີນທັງ 12 ນາງສາວຂຶ້ນມາໜ້າເວທີ. ເອົາ ຂໍຮຽນເຊີນ. ລຸ້ນໄປພ້ອມກັນເນາະວ່າ ນາງສາວໃດຈະໄດ້ຄອງຕຳແໜ່ງນາງສາວງາມເຜົ່າກະມຸປະຈຳປີ 2020 ໃນປີນີ້ ເຊິ່ງຈະໄດ້ຮັບຂອງຂວັນລາງວັນຫຼາກຫຼາຍພໍສົມຄວນເນາະ ມີທັງລົດຈັກ ແລະກໍມີທັງມົງກຸດເນາະ. ແລະ ນາທີຂອງການລໍຄອຍຂອງບັນດາແຂກ ບັນດາທ່ານຜູ້ຊົມທີ່ຢູ່ທາງນີ້ ແລະກໍຢູ່ທາງບ້ານ ມາຮອດໃນຂະນະນີ້ເນາະ ຖືວ່າຄະແນນຜູ້ທີ່ວ່າໄດ້ຜ່ານເຂົ້າຮອບສຸດທ້າຍ ຫ້າຄົນສຸດທ້າຍເນາະ ວ່າຈະມີຜູ້ໃດແດ່ນະ. ເຈົ້າ ຂ້າພະເຈົ້າຈະປະກາດເລີ່ມແຕ່ຜູ້ເຂົ້າອັນດັບທີ 5 ຈົນຮອດອັນດັບທີ 1 ເນາະ. ຖ້າວ່າຜູ້ໃດມີລາຍຊື່ໃຫ້ກ້າວຂຶ້ນທາງໜ້າສອງກ້າວເນາະ. ເຊິ່ງຈະເລີ່ມຜູ້ເຂົ້າຮອບຫ້າຄົນສຸດທ້າຍ. ໄດ້ແກ່ ໄດ້ແກ່ ໝາຍເລກ ໝາຍເລກ 12 ນາງ ຈັນທະລາ ໄຊຍະປິງ ຈາກ ມສ ແຂວງ. ແລະ ຜູ້ທີສອງທີ່ຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ ເບີ 9 ນາງ ປານີ ວໍລະນິຫິນ ຈາກໂຮງຮຽນສາທາລະນະສຸກ. ແລະ ຜູ້ທີສາມທີ່ຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ ໝາຍເລກ ໝາຍເລກ ຜົ່າກຶມຸ ບຸເລະ ຊົນເຜົ່າປະກວດ. ແລະ ໝາຍເລກຕໍ່ໄປ ຜູ້ທີ່ເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ເບີ 7 ນາງ ໜອນຄຳ ສີວິໄລ ຈາກ ມສ ແຂວງ. ເຈົ້າ ແລະ ອີກຜູ້ສຸດທ້າຍທີ່ວ່າຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ໝາຍເລກ 3 ນາງ ມະນີລາ ຈິດໂນລາດ ຈາກບ້ານແຄວນເນາະ. ນີ້ກໍຄືຫ້ານາງສາວທີ່ຜ່ານເຂົ້າຮອບສຸດທ້າຍເນາະ ແລະ ກໍຕ້ອງຂໍຂອບໃຈບັນດານາງສາວທີ່ວ່າເຂົ້າມາປະກວດໃນຄັ້ງນີ້ ເຖິງວ່າຈະບໍ່ໄດ້ຜ່ານເຂົ້າຮອບສຸດທ້າຍ ແຕ່ກໍເປັນປະສົບການອັນໃໝ່ສຳລັບການປະກວດນາງສາວກະມຸປີ 2020 ຍັງມີໂອກາດສູ້ຕໍ່ໃຫ້ກັບນ້ອງນາງສາວທີ່ວ່າຍັງບໍ່ໄດ້ຜ່ານເຂົ້າຮອບໃນຄັ້ງນີ້. ເຈົ້າ ຂໍເຊີນທາງນ້ອງນາງສາວເຮົາທີ່ວ່າຍັງບໍ່ໄດ້ຜ່ານເຂົ້າຮອບ ຍ່າງໂຊຜ່ານໜ້າເວທີອີກຄັ້ງໜຶ່ງເນາະ. ເຈົ້າ ຕົບມືເປັນກຳລັງແຮງໃຈໃຫ້ກັບນ້ອງນາງສາວເຮົາ ຖືວ່າຍັງມີໂອກາດຕໍ່ໄປເນາະ ຖືວ່າປີໜ້າໃຫ້ເຂົ້າມາສະໝັກໃໝ່ ແລະກະຍັງມີໂອກາດ ຖືວ່າເປັນປະສົບການ ເຂົ້າຫາປະສົບການອັນໃໝ່ໃນການເຂົ້າມາປະກວດໃນງານຄັ້ງນີ້. ເຈົ້າ lagi ko mo rơmô nang sao rang seng kơmu seng bơn gu rop ha gon. Lĕ i kơnong či kơ yeng mơi băt lao mơ mơi či bơn mông kut nang sao rang seng kơmu pơchăm nưng 2020. ນາງສາວຍ່າງໂຊອີກບາດໜຶ່ງ ແລ້ວມາຢືນຢູ່ບ່ອນເກົ່າເນາະ. ນີ້ກໍຄືຫ້ານ້ອງນາງສາວທີ່ວ່າຜ່ານເຂົ້າຮອບຫ້າຄົນສຸດທ້າຍ. ໃຫ້ຢືນຢູ່ບ່ອນເກົ່າ ແລະ ຈະໄດ້ມີການຕອບຄຳຖາມເນາະ. ເຈົ້າ ເຂົ້າວາລະຂອງການຕອບຄຳຖາມກັບຫ້ານາງສາວທີ່ວ່າໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ ຖືວ່າທາງຄະນະກຳມະການເຮົາກໍໄດ້ຈັດໃຫ້ມີຄຳຖາມເນາະ ສຳລັບການຖາມກັບນ້ອງນາງສາວທັງຫ້ານ້ອງ.